ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ ທັງຝັ່ງໄທຝັ່ງລາວ. ກ່ອນອື່ນ ບ່າວກ້ອງກໍກາບຂອບຄຸນພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ທີ່ຊ່ວຍເຫຼືອ ທີ່ສະໜັບສະໜູນພີ່ນ້ອງເອີຍ. ບາງຄົນເພິ່ນກໍໂອນມາໃຫ້ຄ່າຢູ່ຄ່າກິນພີ່ນ້ອງ ບ່າວກ້ອງຂອບຄຸນຫຼາຍໆເດີ. ກໍບໍ່ໄດ້ເອີ່ຍຊື່ສຽງລຽງນາມເນາະພີ່ນ້ອງເນາະ ເພາະວ່າມີຫຼາຍຄົນເນາະ ເພິ່ນໂອນມາໃຫ້ຄົນລະ 100 200 ກໍມີພີ່ນ້ອງ ຄົນລະ 1000 ກໍມີເດ້ພີ່ນ້ອງເອີຍ. ຂອບຄຸນຫຼາຍໆ 600 ກໍມີເນາະ ລວມເບິດປະມານ 1000 2000 ປະມານ 2000 ເນາະພີ່ນ້ອງເນາະ. ດຽວມື້ໃດບ່າວກ້ອງໄປເອົາເງິນເນາະ ບ່າວກ້ອງຊິຖ່າຍບັນຍາກາດໃຫ້ເບິ່ງພີ່ນ້ອງ. ເພາະວ່າບ່າວກ້ອງກໍໄປຊື້ແນວຢູ່ແນວກິນນີ້ແຫຼະພີ່ນ້ອງ ມາກໍໄດ້. ບ່າວກ້ອງຂອບຄຸນຫຼາຍໆເດີຄັບ ທີ່ບໍ່ຖິ້ມບໍ່ປະເນາະ ທີ່ໃຫ້ກຳລັງໃຈບ່າວກ້ອງຕະຫຼອດມາ ຂອບຄຸນຫຼາຍໆຄັບ. ບາງທີມັນເບິດ ມັນເບິດອີ່ຫຼີພີ່ນ້ອງເອີຍ ມັນເບິດອີ່ຫຼີ. ແຕ່ວ່າເວລາເບິດນີ້ ບ່າວກ້ອງອອກມາເວົ້າ ກໍຄືບ່າວກ້ອງບອກວ່າບໍ່ອາຍເລີຍເນາະ ກໍຄືວ່າບໍ່ອາຍເລີຍເນາະ. ເພາະຄັນມັນບໍ່ມີກິນແຫຼະ ຄົນເຮົາຍອມອາຍ ຍອມອາຍເພື່ອໃຫ້ຄອບຄົວໄດ້ອີ່ມທ້ອງພີ່ນ້ອງເອີຍ. ບ່າວກ້ອງກໍດີໃຈຫຼາຍໆເນາະ ທີ່ພໍ່ແມ່ພີ່ນ້ອງຝັ່ງໄທເພິ່ນສະໜັບສະໜູນ ໃຫ້ກຳລັງໃຈ ແລະກໍຫຼາຍໆຄົນເນາະ ທີ່ເພິ່ນເຂົ້າມາແວະເບິ່ງວິດີໂອຄລິບ ແລ້ວກໍແວະໃຫ້ກຳລັງໃຈ. ບາງຄົນເຂົາວ່າ ໂອ້ຍ ຜົມບໍ່ໄດ້ໂອນໃຫ້ເດີບ່າວກ້ອງເດີ ເຂົາວ່າ ຜົມແວະມາສົ່ງໃຫ້ກຳລັງໃຈ ອັນນັ້ນຜົມກໍດີໃຈຫຼາຍໆແລ້ວຄັບ ຂອບຄຸນຫຼາຍໆເດີຄັບເດີ. ແລ້ວກໍຜູ້ໃຫຍ່ທີ່ເພິ່ນໂອນເຂົ້າມາຊ່ອຍ ໂອ້ ຜົມກໍດີໃຈຫຼາຍ ເຮັດໃຫ້ຊີວິດຜົມເດີນຕໍ່ໄປໄດ້ດົນເຕີບແຫຼະພີ່ນ້ອງເອີຍ. ຈົນໃຫ້ບ່າວກ້ອງແລ້ວນາພຸ້ນແຫຼະ ແລ້ວນາກໍຊິໄປຫາດີ້ນລົນຮັບຈ້າງເພິ່ນພີ່ນ້ອງເອີຍ. ແລ້ວນາເຈົ້າຂອງກໍຊິໄປຫາຮັບຈ້າງ ຮັບຈ້າງດຳນາໄຖນານີ້ແຫຼະ ແລ້ວແຕ່ເພິ່ນຊິຈ້າງແຫຼະພີ່ນ້ອງເອີຍ. ບ່າວກ້ອງກໍໄປເບິດແຫຼະເນາະ. ແລ້ວຄົນທີ່ເພິ່ນຮັກເພິ່ນແພງກໍມີເນາະພີ່ນ້ອງເນາະ ແລ້ວຄົນເພິ່ນບໍ່ຮັກບໍ່ແພງກໍມີເນາະ. ກໍຄືຄົນລາວບາງຄົນນະພີ່ນ້ອງເອີຍ ໄປເວົ້າໃຫ້ບ່າວກ້ອງວ່າ ໂອ້ຍ ໄປເລຍດາກໄທອີກແລ້ວຕິ ເພິ່ນວ່າເນາະ. ເວົ້າຈັ່ງຊີ້ແຫຼະພີ່ນ້ອງເອີຍ. ນີ້ ບ່າວກ້ອງຊິຂຶ້ນໃຫ້ເບິ່ງ ເພິ່ນວ່າເຊົາເລຍດາກໄທແລ້ວຕິ. ກໍຄືວ່າ ຖ້າພາສາໄທກໍ ເລີກເລຍຕູດຄົນໄທຫຼືຍັງ ປະມານນີ້ລະມັ້ງຄັບ. ຜົມກໍບໍ່ປານໃດເນາະພີ່ນ້ອງເນາະ ແຕ່ກໍພໍໄດ້ເນາະ. ເພິ່ນເວົ້າກໍບໍ່ເປັນຫຍັງດອກພີ່ນ້ອງ. ບ່າວກ້ອງກໍເປັນອີ່ຫຼີຄືເພິ່ນວ່າຫັ້ນແຫຼະ. ຍ້ອນວ່າອີ່ຫຍັງພີ່ນ້ອງ ເອົ້າ ກະບ່າວກ້ອງໄດ້ຢູ່ໄດ້ກິນ ກະຍ້ອນວ່າພໍ່ແມ່ພີ່ນ້ອງຄົນໄທເພິ່ນສະໜັບສະໜູນ. ແຕ່ວ່າການປຽບທຽບວ່າໄປເລຍຕູດເລຍຫຍັງ ມັນກະດູແບບດູຖູກຜົມເກີນໄປເນາະພີ່ນ້ອງເນາະ. ເວົ້າໃຫ້ກັນເກີນໄປເນາະພີ່ນ້ອງເນາະ ຄົນລາວຄືກັນເນາະ ແຕ່ເວົ້າໃຫ້ກັນເກີນໄປເນາະ. ແຕ່ກໍວ່າບໍ່ເປັນຫຍັງເນາະພີ່ນ້ອງເນາະ ບໍ່ຖືສາເພິ່ນດອກ ເພິ່ນຢາກເວົ້າຫຍັງກໍເວົ້າເນາະພີ່ນ້ອງເນາະ. ຂໍແຕ່ເຮົາເຮັດດີທຳດີ ນີ້ແຫຼະ ຄືບ່າວກ້ອງກໍຄືວ່າບໍ່ໄດ້ໄປເຮັດໃຫ້ເພິ່ນຄຽດເພິ່ນຊັງເນາະພີ່ນ້ອງເນາະ. ແຕ່ວ່າເພິ່ນກໍ ເພິ່ນບໍ່ມັກຫັ້ນນະ ບາງຄົນເພິ່ນກໍບໍ່ມັກການທີ່ເຮົານຳສະເໜີເລື່ອງລາວ ໃຫ້ມີມຸມມອງແຕ່ທາງໄທມາກເກີນໄປຫັ້ນນະພີ່ນ້ອງ. ທັງທີ່ເຈົ້າຂອງຢູ່ລາວເນາະ ກໍຄືບ່າວກ້ອງກໍເວົ້າຕາມທີ່ບ່າວກ້ອງຢູ່ຫັ້ນແຫຼະ ຢູ່ລາວເຮົາກໍເວົ້າ ກໍຝາກພໍ່ແມ່ພີ່ນ້ອງຝັ່ງໄທເບິ່ງ ເພາະວ່າອີ່ຫຍັງ ເພາະວ່າສ່ວນມາກນະ ເປີເຊັນທີ່ບ່າວກ້ອງເຫັນເນາະ ເພາະວ່າການທີ່ເຮົາເຮັດຄລິບເຮັດຫຍັງນີ້ ເຮົາກໍຮູ້ວ່າຜູ້ໃດເບິ່ງແດ່ ຢູ່ປະເທດໃດແດ່ ທີ່ເຂົາເຈົ້າເຂົ້າມາເບິ່ງໜ້ອຍຫຼາຍສ່ຳໃດ ປະເທດນີ້ເຂົາເບິ່ງໜ້ອຍຫຼາຍສ່ຳໃດ ລາວເຂົາເບິ່ງໜ້ອຍຫຼາຍສ່ຳໃດ ສະຫະລັດເຂົາເບິ່ງຫຼາຍສ່ຳໃດຫັ້ນນະ ມີເບິດພີ່ນ້ອງເອີຍ ບ່າວກ້ອງເຫັນເບິດເນາະ. ອັນດັບໜຶ່ງກໍຄືປະເທດໄທທີ່ເພິ່ນສະໜັບສະໜູນຕັ້ງແຕ່ທີແລກ ຕັ້ງແຕ່ບ່າວກ້ອງເປີດການເຮັດຄລິບເຮັດຊ່ອງມາເນາະ. ອັນນີ້ບ່າວກ້ອງກໍຂອບຄຸນຫຼາຍໆທີ່ບໍ່ຖິ້ມບໍ່ປະເນາະ. ບ່າວກ້ອງເອີ່ຍປາກ ມັນເຫຼືອອົດເຫຼືອໃຈລະພີ່ນ້ອງ ມັນບໍ່ມີທາງອອກ ບໍ່ມີທາງອອກ ກໍເລີຍໄດ້ເອີ່ຍປາກຂໍຄວາມຊ່ວຍເຫຼືອຈາກພໍ່ແມ່ພີ່ນ້ອງ. ເພິ່ນກໍໄວແທ້ໃດ໋ພີ່ນ້ອງ ຜູ້ຫຼັກຜູ້ໃຫຍ່ເພິ່ນ ຄົນທີ່ເພິ່ນສະໜັບສະໜູນໃຫ້ໂອກາດບ່າວກ້ອງມາຕະຫຼອດກໍໄດ້. ກໍຄືບ່າວກ້ອງກໍບໍ່ລືມບຸນລືມຄຸນເພິ່ນດອກພີ່ນ້ອງເອີຍ. ຖ້າວ່າມີສິ່ງຕອບແທນໄດ້ກໍຊິຕອບແທນເພິ່ນ ແຕ່ວ່າບໍ່ຮູ້ວ່າຜູ້ໃດໂອນເຂົ້າມາແດ່ຫັ້ນນະພີ່ນ້ອງ ບໍ່ຮູ້ຊື່ເພິ່ນ. ບາງຄົນເພິ່ນຄອມເມັນເຂົ້າມາ ແຕ່ບາງຄົນ ບ່າວກ້ອງກໍໄປຫາເບິ່ງເບິດ ແຕ່ວ່າບາງຄົນເພິ່ນຈັ່ງມາຄອມເມັນບອກທີຫຼັງຫາຈັ່ງຮູ້ເນາະ. ເພາະວ່າບ່າວກ້ອງກໍຕ້ອງໄປເອົາເງິນນຳເຂົາຫັ້ນນະພີ່ນ້ອງ. ບ່າວກ້ອງເຫັນ ແລະ ບ່າວກ້ອງກໍຄືວ່າຄົນຮູ້ຈັກກັນນະ ຈັ່ງໄປບອກເຂົາໄດ້ຫັ້ນນະພີ່ນ້ອງ. ເພາະວ່າມັນຕ້ອງແຈ້ງສະລິບໃຫ້ເຂົາຫັ້ນນະພີ່ນ້ອງເອີຍ. ອັນນີ້ບໍ່ເປັນຫຍັງພີ່ນ້ອງ ບ່າວກ້ອງກໍລວບລວມມາໄດ້ປະມານ 2000 ພີ່ນ້ອງເອີຍ ປະມານນີ້ແຫຼະ. ສ່ຳນີ້ກໍດີໃຈຫຼາຍແລ້ວພີ່ນ້ອງ. ເພາະວ່າບາງຄົນເນາະ ເພິ່ນທັກເຂົ້າມາທາງແຊັດ ທາງອັນແຊັດເຂົ້າມານະພີ່ນ້ອງ ທາງລອກທາງລາຍໄປຊັ້ນນະ ມັນຊິຮູ້ແບບນັ້ນເນາະ ກໍໄດ້ເວົ້າກັນເດີ ອັນນີ້ ອັນພີ່ຊ່ວຍເທົ່ານັ້ນເທົ່ານີ້. ເມື່ອຄືນນີ້ກໍມີພີ່ ອີຫຍັງວະ ພີ່ອ້ອງ ພີ່ອ້ອງບໍພີ່ນ້ອງ ພີ່ອ້ອງນີ້ແຫຼະ ເພິ່ນຢູ່ສາຍສີ່ ເພິ່ນກໍໂອນມາໃຫ້ບ່າວກ້ອງ 400 ແຕ່ມື້ຄືນນີ້ຕອນ 5 ທຸ່ມນີ້ແຫຼະເນາະ ບ່າວກ້ອງນອນແຫຼະ ນອນແລ້ວສະເດີດຕື່ນ ໄດ້ຍິນສຽງລາຍຕິ້ງຂຶ້ນມາພີ່ນ້ອງເອີຍ. ເຈົ້າຂອງກໍນອນບໍ່ຫຼັບແດ່ ມືກາຍໜ້າຜາກ ນອນຄູ່ມື້ແຫຼະພີ່ນ້ອງ ຄົນມັນຄິດຫຼາຍຫັ້ນນະ. ພີ່ນ້ອງຄົງຊິເຂົ້າໃຈ ຄົນທີ່ຄິດຫຼາຍນະ ມັນຊິນອນບໍ່ຫຼັບເນາະ ແລ້ວນອນບໍ່ຫຼັບແລ້ວກໍຕື່ນເດິກອີກພີ່ນ້ອງເອີຍ. ຄືບ່າວກ້ອງຕື່ນແຕ່ລະມື້ນີ້ຕີ 5 ເລີຍ ລາງເທື່ອກໍຕີ 4 ກວ່າລຸກຂຶ້ນມາພີ່ນ້ອງເອີຍ. ດັງໄຟຕົ້ມນ້ຳຮ້ອນ ຕົ້ມນ້ຳຮ້ອນກິນກາແຟ ແລ້ວກໍຍ່າງອອກມາເລີຍພີ່ນ້ອງ. ຄືມື້ອື່ນເຊົ້ານີ້ກໍອອກແຕ່ເຊົ້າມາຕັດຫາງກ້າ ແລ້ວກໍຊິຢາຍກ້າດຳນາແຫຼະພີ່ນ້ອງ ມື້ອື່ນນະ. ເງິນທີ່ເພິ່ນໂອນມາກໍຍັງບໍ່ທັນໄດ້ລວບລວມວ່າເພິ່ນຊິໂອນໃຫ້ອີກບໍ່ຫັ້ນນະພີ່ນ້ອງ. ບ່າວກ້ອງກໍຍັງບໍ່ທັນໄດ້ກ້າເອົາຫັ້ນນະ ລາງເທື່ອມີຜູ້ໃຫຍ່ເພິ່ນໂອນເຂົ້າມາອີກຫັ້ນນະ. ບໍ່ຢາກໄປເອົາເທື່ອດຽວ ເພາະວ່າທາງໄປເອົາກໍໄກເຕີບພີ່ນ້ອງ ປະມານ 3 ກິໂລພີ່ນ້ອງ 3 ກິໂລແລ້ວອອກໄປເນາະ. ມີແຕ່ບອກເຂົາເຈົ້າວ່າເງິນເທົ່ານັ້ນເທົ່ານີ້ ເງິນ ໄປບອກເພິ່ນຫັ້ນແຫຼະພີ່ນ້ອງເອີຍ ບ່າວກ້ອງກໍໄດ້ເນາະ. ເພາະວ່າກໍຊິຈົດໄວ້ໂຕເພິ່ນຄອມເມັນເຂົ້າມານີ້ແຫຼະ ກໍໄປບອກເພິ່ນເວລານັ້ນເວລານີ້ເນາະພີ່ນ້ອງເນາະ. ເພາະວ່າບ່າວກ້ອງກໍ ເຮົາບໍ່ມີອັນແນວໄປຢັ້ງຢືນເພິ່ນ ມີແຕ່ຊິຈົດເວລາທີ່ພໍ່ແມ່ພີ່ນ້ອງເພິ່ນອັນເຂົ້າມານັ້ນແຫຼະ ເພາະວ່າເພິ່ນຊິຮູ້ຢູ່ຕິ ວ່າຈຳນວນເງິນ ເພາະວ່າຄົນກໍຮູ້ຈັກກັບບ່າວກ້ອງນີ້ແຫຼະ ເພາະວ່າບ່າວກ້ອງກໍເຄີຍໄປເອົາເງິນນຳເພິ່ນຫັ້ນນະພີ່ນ້ອງເອີຍ ກໍເລີຍແບບຮູ້ຈັກກັນ ເວົ້າກັນຫັ້ນນະ. ເພິ່ນກໍບໍ່ຮູ້ວ່າເພິ່ນເອົາເງິນມາແຕ່ໃສເນາະ ບ່າວກ້ອງກໍບໍ່ຈັກ ເພິ່ນໜ້າຊິໄປເອົາຢູ່ໄທເນາະ ເພິ່ນມີແຟນເປັນຄົນໄທນີ້ແຫຼະພີ່ນ້ອງເອີຍ. ກໍປະມານນີ້ແຫຼະ ບ່າວກ້ອງກໍບໍ່ໄດ້ຊັກຖາມເລື່ອງລາວຂອງເພິ່ນນະປານໃດນະພີ່ນ້ອງເນາະ. ມື້ນີ້ກໍອອກມາຂອບຄຸນພໍ່ແມ່ພີ່ນ້ອງທີ່ເຂົ້າມາໃຫ້ກຳລັງໃຈບ່າວກ້ອງ ສະໜັບສະໜູນເນາະພີ່ນ້ອງເນາະ. ຄ່າຢູ່ຄ່າກິນ ບາງເທື່ອມັນບໍ່ໄຫວ ຄືບໍ່ໄຫວອີ່ຫຼີຫັ້ນແຫຼະພີ່ນ້ອງເອີຍ. ມີແຕ່ແນວດຽວຫັ້ນແຫຼະ ຄືບ່າວກ້ອງເວົ້າຫັ້ນແຫຼະ ດຳໄຮ່ດຳນາແລ້ວ ກ່ຽວເຂົ້າກ່ຽວນ້ຳແລ້ວ ເງິນດຳໄຮ່ດຳນາ ກ່ຽວເຂົ້າກ່ຽວນ້ຳນີ້ພີ່ນ້ອງ ຂາຍເຂົ້າຂາຍນ້ຳມາ ບ່າວກ້ອງກໍຊິ ພຸ້ນແຫຼະພີ່ນ້ອງ ໄປເຮັດບັດເຮັດເບີ ເພາະວ່າບັດເຈົ້າຂອງເຄີຍເຮັດນະ ມັນກໍເບິດອາຍຸແລ້ວ ມັນກໍຫຼາຍປີແລ້ວເນາະພີ່ນ້ອງເນາະ. ກໍຄືຊິເຮັດໃໝ່ ແລ້ວກໍໄປຫາຊອກວຽກງານທຳເຮັດດີໆ ທີ່ເພິ່ນເຈົ້ານາຍເພິ່ນຮັກເພິ່ນແພງເນາະພີ່ນ້ອງເນາະ. ເພາະເຮົາຈັ່ງຊິຢູ່ໄດ້ດົນ ແລ້ວກໍວຽກງານທີ່ເຮົາຖະໜັດເນາະພີ່ນ້ອງເນາະ ທີ່ເຮົາຈະບຸກບືນກັນໄດ້ເນາະພີ່ນ້ອງເນາະ ທີ່ເຮັດທຳໄດ້ ແລ້ວກໍມີລາຍຮັບທີ່ດີ ພໍໄດ້ເກັບໄດ້ກຳ ຢາກເຮັດເຮືອນບ່າວກ້ອງນະພີ່ນ້ອງເອີຍ ຢາກເຮັດເຮືອນ. ປີນີ້ຄິດວ່າຂາຍເຂົ້າໄດ້ ຖ້າວ່າມັນເປັນໄປໄດ້ກໍຢາກຊື້ເສົາເຮືອນຕັ້ງໄວ້ ເຮັດຊົງໂມເດີນພີ່ນ້ອງເອີຍ. ປີນີ້ໄດ້ແຕ່ດິນ ໄດ້ແຕ່ດິນຖົມໄປເນາະພີ່ນ້ອງເນາະ ຖົມໄວ້. ປີນີ້ກໍອຸກອັ່ງຄືກັນພີ່ນ້ອງເອີຍ. ມັນມີຫຼາຍຢ່າງໃຫ້ເຮົາຄິດຫັ້ນນະ ກໍເລີຍເມື່ອຍພີ່ນ້ອງເອີຍ. ບ່າວກ້ອງກໍໄດ້ປຶກສາກັບເມຍ ເມຍກໍເອີນໍໄປ ແຕ່ເຂົາກໍບໍ່ໄດ້ຄິດວ່າເຂົາຊິແກ້ໄຂນຳເຮົາແນວໃດຫັ້ນນະ. ມີແຕ່ເຮົານີ້ເປັນຜູ້ຊາຍ ເປັນຜົວ ເປັນຜູ້ນຳຄອບຄົວເນາະພີ່ນ້ອງເນາະ ກໍຕ້ອງເຮັດ ກໍຕ້ອງຫາ ກໍຕ້ອງອອກໜ້າ. ບໍ່ມີກໍຄືບໍ່ມີ ເວົ້າໃຫ້ພີ່ນ້ອງເພິ່ນຟັງເນາະ. ບ່າວກ້ອງກໍຄືທີ່ເພິ່ງອັນດຽວເລີຍເນາະພີ່ນ້ອງເນາະ ຄືການເຮັດຄລິບນີ້ແຫຼະ. ການເຮັດຄລິບກໍຄືພີ່ນ້ອງເຂົ້າໃຈນັ້ນແຫຼະ ມັນບໍ່ໄດ້ ຢູ່ລາວນະມັນບໍ່ໄດ້. ຄືດຽວນີ້ບ່າວກ້ອງກໍບໍ່ຄ່ອຍມີຄົນເບິ່ງ ເພາະວ່າອັນໜຶ່ງ ບ່າວກ້ອງບໍ່ໄດ້ຄ່ອຍລົງຄລິບ ເລີຍພໍ່ແມ່ພີ່ນ້ອງເພິ່ນກໍເລີຍບໍ່ຮູ້ວ່າບ່າວກ້ອງລົງຄລິບໜ້ອຍຫຼາຍສ່ຳໃດ ເພິ່ນກໍເລີຍ ຄົນທີ່ເພິ່ນເຄີຍຕິດຕາມເພິ່ນກໍຫ່າງຫາຍໄປເນາະພີ່ນ້ອງເນາະ. ອັນມື້ນີ້ບ່າວກ້ອງກໍຊິເອົາໄປເຕີມເນັດຊະກ່ອນ ຄັນວ່າໄດ້ເນາະພີ່ນ້ອງ. ໄປເອົາອັນເງິນມາກໍຄື ອັນໄປເອົາເງິນມາແລ້ວກໍຊິເຕີມເນັດເປັນລາຍເດືອນນະພີ່ນ້ອງ ແຕ່ວ່າລາຍເດືອນມັນກໍບໍ່ກຸ້ມເດືອນຫັ້ນນະ ເນັດຢູ່ໃນລາວເຮົານີ້. ແລ້ວການລົງຄລິບຢູ່ລາວມັນກໍບໍ່ມີໂຄສະນາປານໃດຫັ້ນນະພີ່ນ້ອງເອີຍ. ແລ້ວຄົນເບິ່ງໜ້ອຍ ຖ້າວ່າຄົນເບິ່ງຫຼັກພັນນີ້ກໍໂອເຄຢູ່ ບ່າວກ້ອງເຮັດເດືອນໜຶ່ງກໍໄດ້ ໃຫ້ມັນໄດ້ ບືນຕາຍເອົາພີ່ນ້ອງ 100 ຫຼຽນ ວ່າໃຫ້ໄດ້ 100 ຫຼຽນ ກໍພໍໄດ້ຊື້ຜົງຊູລົດແປ້ງນົວ ພໍໄດ້ຊື້ຈ່າຍຍາມລູກໄປຮ້ານຄ້າ ພໍໄດ້ຊື້ຂະໜົມໃຫ້ລູກກິນນະ ບ່າວກ້ອງນະພີ່ນ້ອງເອີຍ. ບໍ່ໄດ້ມີຫຍັງຫຼາຍ ບໍ່ໄດ້ເວົ້າດັດຈະຫຼອກຈະລິດ ກໍຄືເວົ້າອອກຈາກໃຈນະ ບໍ່ມີກໍຄືບໍ່ມີ ບໍ່ແມ່ນວ່າຄົນຊິມາອັກແອກ ເວົ້າມາລັບມາໄຫຼ ລັບຫຼອກພໍ່ແມ່ພີ່ນ້ອງ ກໍຄືບ່າວກ້ອງຕົງໄປຕົງມາແນ່ນອນເນາະພີ່ນ້ອງເນາະ. ເອົ້າ ມື້ນີ້ກໍຄ່ຳແລ້ວພີ່ນ້ອງເອີຍ ບ່າວກ້ອງກຳລັງຂຶ້ນມາແຕ່ຫຼົກກ້າ ປ່ຽນເສື້ອປ່ຽນຜ້າ ມັນໜາວ ມັນລົມພີ່ນ້ອງເອີຍ ມີຝົນຕົກລົງມາ ກໍເລີຍໃສ່ເສື້ອແຂນຍາວພີ່ນ້ອງເອີຍ ເສື້ອແຂນຍາວເນາະ. ຂອບຄຸນຫຼາຍໆເດີພີ່ນ້ອງທີ່ໃຫ້ການຕິດຕາມຮັບຊົມ ແລະກໍສະໜັບສະໜູນບ່າວກ້ອງພີ່ນ້ອງ ຂອບຄຸນຄັບ. ສະຫວັດດີຄັບພໍ່ແມ່ພີ່ນ້ອງ.